ະບາຍດີ, ມື້ນີ້ລັດໄພວັນຈະພາທ່ານຜູ້ຊົມມາເບິ່ງການປູກຜັກບົ້ງໂດຍບໍ່ໃຊ້ດິນນັ້ນເອງ ແລະ ມື້ນີ້ເຮົາຈະມາເບິ່ງກັນເລີຍວ່າອຸປະກອນນັ້ນມີຫຍັງແດ່. ສຳລັບອຸປະກອນນັ້ນກໍຈະມີໂຟມທີ່ວ່າເຮົາປາດເປັນສີ່ຫຼ່ຽມ ໂຟມນ້ຳ ຫຼືວ່າຟອງນ້ຳນັ້ນເອງເນາະ, ປາດເປັນບລັອກສີ່ຫຼ່ຽມ ຫຼືວ່າເປັນເສັ້ນສະຫຼຽງ ຫຼືເປັນເສັ້ນຂະໜານເນາະ, ແລ້ວກໍຈະມີຊາມເປັນສີ່ຫຼ່ຽມ ແລ້ວກໍເປັນໂຟມສີຂາວທີ່ວ່າເຮົາປາດເປັນລັອກເປັນລັອກ. ເຊິ່ງເຮົາປາດມາມື້ນີ້ກໍຈະມີສີ່ລັອກນັ້ນເອງເນາະ ເພື່ອທີ່ວ່າຈະມາເປັນສ່ວນປະກອບໃນການປູກຜັກບົ້ງໃນມື້ນີ້. ເຈົ້າເນາະ ແລະ ທີ່ຂາດໄປບໍ່ໄດ້ກໍຄືແກ່ນຜັກບົ້ງນັ້ນເອງເນາະ. ແກ່ນຜັກບົ້ງຂອງພວກເຮົາ ຫຼັງຈາກທີ່ວ່າເຮົາແຊ່ໄດ້ສອງຄືນແລ້ວນັ້ນ ແລະ ເຮົາກໍຈະມາສັງເກດເບິ່ງວ່າແກ່ນຜັກບົ້ງທີ່ເຮົາແຊ່ນັ້ນ ມັນກໍຈະອອກງອກຂຶ້ນມາໜ້ອຍໜຶ່ງ, ເຊິ່ງເຮົາຈະມາເບິ່ງກັນເລີຍວ່າງອກຂອງຜັກບົ້ງທີ່ແຊ່ໄດ້ສອງຄືນນັ້ນຈະເປັນແບບໃດເນາະ. ສຳລັບງອກຜັກບົ້ງກໍຈະອອກມາປະມານສ່ຳນີ້ ແລ້ວຫຼັງຈາກນັ້ນເຮົາກໍຈະເອົາໂຟມທີ່ວ່າເຮົາປາດແລ້ວນັ້ນເນາະ ມາກຽມ ເພື່ອທີ່ຈະໃສ່ແກ່ນຜັກບົ້ງເນາະ. ນີ້ກໍຄືໂຟມສີຂາວທີ່ວ່າປາດເປັນທີ່ຮຽບຮ້ອຍແລ້ວ ເຊິ່ງວ່າມັນຈະເໝາະສົມພໍດີກັນກັບຊາມສີ່ຫຼ່ຽມ ເພື່ອທີ່ວ່າເຮົາຈະເອົາໂຟມທີ່ວ່າເຮົາປາດເປັນເສັ້ນຂະໜານນັ້ນມາວາງໃສ່ໃຫ້ມັນພໍດີ. ຫຼັງຈາກນັ້ນເຮົາກໍເອົາລົງໄປເລີຍ ເພື່ອໃຫ້ມັນເໝາະ. ເອົາວາງລົງໄປທັງໝົດສີ່ລັອກເລີຍ. ເຈົ້າເນາະ ຫຼັງຈາກທີ່ວ່າເຮົາວາງແລ້ວ ເຮົາກໍຈະນຳເອົາແກ່ນຜັກບົ້ງທີ່ເຮົາແຊ່ໄວ້ສອງຄືນນັ້ນ ມາເໜັບໃສ່ໃນເສັ້ນທີ່ວ່າເຮົາປາດເປັນເສັ້ນປະໄວ້ນັ້ນເອງ ແລ້ວເຮົາກໍເຢາະໃສ່ໃຫ້ມັນທົ່ວຢູ່ໃນໂຟມ ເຢາະລົງໄປເລີຍ. ແລ້ວສຳລັບວິທີການຢອດເນາະ ເຮົາກໍສັງເກດເຫັນໄດ້ເລີຍ ແລ້ວກໍເປັນວິທີງ່າຍ ເຫັນເບິ່ງກັນໃນພາບວິດີໂອນີ້ເລີຍເນາະ. ຢອດໄປຕາມຮູທາງກາງທີ່ວ່າເຮົາປາດ ເຮົາຈະປາດເປັນບລັອກເປັນບລັອກ ຄືດັ່ງທີ່ທ່ານຜູ້ຊົມເຫັນເນາະ. ຫຼັງຈາກນັ້ນເຮົາກໍຈະນຳເອົາທິດຊູທີ່ວ່າເຮົາຊຸບນ້ຳໃຫ້ມັນປຽກພໍໝາດໆ ນຳມາປົກໄວ້ ເພື່ອເຮັດໃຫ້ແກ່ນຜັກນັ້ນໄດ້ຮັບຄວາມຊຸ່ມຈາກນ້ຳທີ່ວ່າເຮົາແຊ່ໃນເຈ້ຍທິດຊູນັ້ນເອງເນາະ ປົກໄວ້ ແລ້ວກໍເປັນການເພີ່ມການງອກນັ້ນເອງ. ຫຼັງຈາກທີ່ວ່າເຮົາປົກແລ້ວເປັນທີ່ຮຽບຮ້ອຍແລ້ວເນາະ ເຮົາກໍຈະນຳເອົາໂຟມທີ່ວ່າວາງຢູ່ໃນນັ້ນ ເອົາລົງໄປວາງລົງໃສ່ໃນນ້ຳທີ່ວ່າຢູ່ໃນຊາມນັ້ນເອງ ແລ້ວກໍວາງລົງໄປລຽນໄປຈົນສຸດ. ແລະ ອີກປະມານ 2 ມື້ ທ່ານຜູ້ຊົມກໍຈະສັງເກດເຫັນວ່າ ຮາກຂອງຜັກບົ້ງມັນຈະດັນຂຶ້ນມາຈາກຊາມຂຶ້ນມາສູ່ເທິງເນາະ. ຫຼັງຈາກນັ້ນເຮົາກໍຈະເອົາໂຟມຂາວລົງຄືເກົ່າ ເພື່ອທີ່ຈະໃຫ້ມັນດັນຂຶ້ນມາຕາມລັອກໂຕນັ້ນເນາະ. ແລ້ວກໍນຳເອົາຜ້າຂົນໜູມາປົກໄວ້ເນາະ ເປັນເວລາ 2 ມື້ ແລ້ວເຮົາກໍເອົາໄປເກັບໄວ້ຢູ່ໃນທີ່ມືດ ຫຼືວ່າທີ່ບໍ່ຖືກແສງແດດ ຫຼືວ່າຢູ່ໃນຮົ່ມນັ້ນເອງ ປົກໄວ້ 2 ມື້. ພຽງເທົ່ານີ້ ການປູກຜັກບົ້ງແບບບໍ່ໃຊ້ດິນກໍເປັນວິທີທີ່ງ່າຍ ແລະ ກໍສຳເລັດເປັນທີ່ຮຽບຮ້ອຍແລ້ວ.